ລ້າງອອກກັນເຊົ້າເນາະ. ໄດ້ຍິນວ່າປ້າເຈົ້າຕັນ. ສະບາຍດີເດີເນາະ ສະບາຍດີ. ທີ່ນີ້ນະມີຂ່າວຊິມາເວົ້າ. ຂ່າວຫຍັງນະ? ສາວເທືອງເນາະ ເພິ່ນຄິດວ່າ ບໍ່ໄດ້ໄດ້ກໍກິນນີ້. ເພິ່ນຄິດວ່າເອົາແຫວນ ເອົາແຫວນກະເອົາກະຈົກນະລົງ ເພິ່ນເລີຍໄປກົ້ມເອົາເດ້ ຕົກລົງ. ຫົວໂລ້ນ ຫົວໂລ້ນແບນ. ແຕ່ວ່າຊ່າງເພິ່ນເທປູນຈິກໄວ້ພີ່ນ້ອງເນາະ. ມື້ອື່ນເພິ່ນກໍຊິມາດຳເນີນການພີ່ນ້ອງເອີຍເນາະ. ພໍດີໄມ້ເບິດພໍດີພີ່ນ້ອງເອີຍເນາະ. ໄມ້ເບິດພີ່ນ້ອງເອີຍ ພໍດີງາມ ຂັ້ນໄດສາມຂັ້ນພໍດີຄັກເລີຍພີ່ນ້ອງເອີຍເນາະ. ກໍຊິສູງກວ່າຫຼັງເກົ່າ ໂອ້ ຫຼາຍເທົ່າເລີຍພີ່ນ້ອງເອີຍ. ເອົາ ດຽວຊິເຂົ້າໄປຫາທາງແມ່ຕູ້ລາວກ່ອນ. ເປັນຈັ່ງໃດແມ່ຕູ້ ອາການໄຄແນ່ແລ້ວບໍ່? ໄຄໄດ໋ ໄຄກວ່າວານນີ້. ກໍເບິ່ງນຳຫຼານນີ້. ເປັນໃດ ກິນນ້ຳເບິດຈັກຕຸກແລ້ວມື້ນີ້? ບໍ່ຮອດຕຸກຊ້ຳນະ. ອ້າວ ວ່າໃສ່ກະຕິກເອົາ. ໃສ່ກະຕິກ ເພິ່ນມາ ຍ່າງໄປຫັ້ນ ມັນຢາກນອນເນາະ ໄປນອນເຮືອນສາວເທືອງ. ຍ່າງມາ ເດັກນ້ອຍເພິ່ນມາຫຼິ້ນ ແຕ່ຂີ້ດິນເຕັມເບິດ. ນ້ຳກິນນະ ກໍເລີຍ ເດັກນ້ອຍຫຼາຍເດ້ບາດນີ້ ກໍເລີຍຕ້ອງໄດ້ເທຖິ້ມກ່ອນ. ເທຖິ້ມ. ເອົາ ຊົງໃໝ່ຍັງຢູ່ລະວ່າ ເກືອແຮ່ກໍຍັງຢູ່ລະວ່າ? ຍັງຊອງໜຶ່ງ. ໂອ້ ມີແຮງແນ່ ມື້ຄືນກໍນອນແນ່ ຫຼືວ່າເພິ່ນໃຊ້ຢາລະງັບບຸນ ນອນຈາກບໍ່ໄດ້ມາທີ່. ເອົາ ເພິ່ນເຮັດຢາກໃຫ້ເຮົາພັກຜ່ອນເດ້. ແມ່ນ ທາງແມ່ຕູ້ບໍ່ໄດ້ຫຼັບໄດ້ນອນພັກຜ່ອນໂລດ ມັນຮ້ອນເດ້. ກະກັບອີກຢ່າງໜຶ່ງກະມັນ ຫຼາຍແນວ ຫຼາຍສິ່ງຫຼາຍແນວເນາະ ພະຍາດເນາະ ພີ່ນ້ອງເອີຍ. ໄປນັ່ງໃນຫັ້ນກໍຫຼັບ ເມື່ອຫາກໍເມື່ອຫວ່າງນີ້ເດ້. ຍ່າງມານີ້ ໂດຍ ໂດຍ ໂດຍ. ເທື່ອງມັນກໍຕັ້ງບໍ່ປຸກ ມາວັນນີ້ກະເຮືອນກະຕັ້ງແລ້ວບັດນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດຄວາມຮູ້ສຶກແມ່ຕູ້? ດີໃຈຫັ້ນແຫຼ້ວ. ດີໃຈເນາະ. ໂດຍ ອັນນີ້ກໍມັກແນວນີ້ຢູ່ແລ້ວ ມັກຕາມແນວນີ້. ກ່ອນຊິກັບ ພີ່ນ້ອງເອີຍເນາະ ເຮົາກັບຄົນລະສ່ວນລະໄລ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກັບມາບາດນີ້ຄືສະໝ້ວຍສະໝີຢູ່ບາດນີ້ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີ ທັງບ່າວຄຳ ຄົນໂກ້ຄົນຫຼໍ່ ໃຫ້ເຈົ້າຍ້ອງຂ້ອຍໂລດ ຍ້ອງຫຼາຍໆໂລດ. ຍ້ອງກັນເດ້ພີ່ນ້ອງເອີຍເນາະ ຕ້ອງຍ້ອງກັນເອົາເອງພີ່ນ້ອງເອີຍເນາະ. ໂອ້ຍ ຄົນຍ້ອງ ຍ້ອງເອງພີ່ນ້ອງເອີຍ. ມື້ນີ້ກະຍັງຢູ່ເຮືອນຂອງທາງນ້ອງແຕຄືເກົ່າເນາະ. ເປັນໃດ ທາງນ້ອງແຕເພິ່ນໄປໃສຄືງຽບແທ້? ນ້ອງກະແຕລາວໄປອັນຕະຫຼາດ ໄປຕະຫຼາດແລງ. ອໍ ບ່າວແສນເພິ່ນພາໄປ ໄປຕະຫຼອດ ໄປຕະຫຼອດ ໄປຕະຫຼາດ. ໂອ້ ຕະຫຼາດ ເຈົ້າກໍເລີຍເນາະ ໄປຕະຫຼາດ ໄປທາງອັນພຸ້ນບໍ່? ອັນແກ້ງແຮດພຸ້ນບໍ່? ແມ່ນ ໄປຕະຫຼາດ ຕະຫຼອດ ໄປຕະຫຼາດພີ່ນ້ອງເນາະ ໄປຊື້ແນວຢູ່ແນວກິນເນາະ. ແມ່ນ. ວານນີ້ກະເພິ່ນກະໄປຊື້ຊີ້ນໝູມາພີ່ນ້ອງເນາະ. ມື້ວານນີ້ໄປຊື້ຊີ້ນໝູພີ່ນ້ອງເອີຍ ມື້ນີ້ເພິ່ນຊິຊື້ຫຍັງເດ້ເນາະ. ຕົກໃຈ ຄິດວ່າເສຍເມືອປະ ກະຕອນແລກຄິດວ່າ ເອົ້າ ປະແລ້ວ ຄືບໍ່ເຫັນ ບໍ່ຄຳເມືອປະແລ້ວບໍ່ ຄືເປັນເຊັດບອກນະ. ແທ້ຈິງແລ້ວກະ ບໍ່ແຮງເດ້ຢູ່ນີ້ ແທ້ຈິງແລ້ວກະນັ່ງໂກດໂປດຢູ່ນີ້ນະພີ່ນ້ອງເອີຍ. ຄິດວ່າເຈົ້າຜູ້ໃດເມືອປະ ກໍທ່າຢູ່ເດ້ພີ່ນ້ອງເອີຍເນາະ. ບໍ່ຢອກບໍ່ຫົວກັນໄປພີ່ນ້ອງເອີຍ. ດຽວຊິນັ້ນຊັ້ນກະຊິເຂົ້າໄປຫາທາງແມ່ຕູ້ລາວກ່ອນ. ໄປຂຸດຫ້ອງນ້ຳກ່ອນໄປຫຍັງ? ເອົາຫ້ອງນ້ຳເບິດມື້ໄປຫຍັງ? ໂອ້ ກໍຂຸດສອງເທື່ອສາມເທື່ອແລ້ວມື້ນີ້. ໃຫ້ຂ້ອຍພັກຜ່ອນແດ່. ດຽວຊິໄປຫາແມ່ຕູ້ລາວກ່ອນເນາະ ລາວເຮັດຫຍັງງົງໆງຽນຢູ່ ກິນເຂົ້າບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ຄວາມຮູ້ສຶກລາວເຫັນສາວຕັ້ງຢູ່ແລ້ວພີ່ນ້ອງເອີຍເນາະ. ແລ້ວກະກັບຖາມອາການລາວແດ່ ຜູ້ວ່ານີ້ລາວກະເປັນໄປລຸ້ນໄປໃສ່ ຊິສັກຢອກສັກຢາພຸ້ນເດ້ພີ່ນ້ອງເອີຍເນາະ. ເປັນໂລກປະຈຳໂຕລາວພີ່ນ້ອງເອີຍ ເປັນວິນ ເປັນຂາດວິຕາມິນຊີພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ເວົ້າຫຼາຍຢ່າຫ່າງເນາະ. ໄປ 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 ໄປນຳຂ້ອຍບໍ່? ໂອເຄ ໂອເຄ ດຽວໄປນຳຫຼັງ. ໂທ້ ພີ່ນ້ອງເອີຍ ໃສ ມິດຈິເນາະ ຊິວ່າມີຄົນຢູ່ເນາະ ເຮືອນກໍໄດ້. ປາໂທ້ ອັນນີ້ກໍຈະເປັນເຮືອນຂອງທາງແມ່ຕູ້ແກ້ວພີ່ນ້ອງເອີຍເນາະ. ແຕ່ວ່າຊ່າງເພິ່ນເທປູນຈິກໄວ້ພີ່ນ້ອງເນາະ. ມື້ອື່ນເພິ່ນກໍຊິມາດຳເນີນການພີ່ນ້ອງເອີຍເນາະ. ພໍດີໄມ້ເບິດພໍດີພີ່ນ້ອງເອີຍເນາະ. ໄໝ້ເບິດພີ່ນ້ອງເອີຍ ພໍດີງາມ ຂັ້ນໄດສາມຂັ້ນ ພໍດີຄັກເລີຍພີ່ນ້ອງເອີຍເນາະ. ກໍຊິສູງກວ່າຫຼັງເກົ່າ ໂອ້ ຫຼາຍເທົ່າເລີຍພີ່ນ້ອງເອີຍ. ເອົາ ດຽວຊິເຂົ້າໄປຫາທາງແມ່ຕູ້ລາວກ່ອນ. ນີ້ທາງຫ້ອງນ້ຳນ້ອງແຕກໍຊິປະມານນີ້ພີ່ນ້ອງເນາະ ກໍຊິເຮັດຄືກັນກັບທາງຕູ້ລາວພີ່ນ້ອງເອີຍ. ສະບາຍດີເດີແມ່ຕູ້ເດີ. ໂດຍ. ເຮັດຫຍັງ? ຈັກມ້ຽນຖ້ວຍມ້ຽນບ່ວງ ວ່າຊິເອົານີ້ອອກໄປຕັ້ງນອກ ຊິດອກ ຄຽດແຕ່ມື້ນັ້ນແຫຼະ. ຫຶ? ຄຽດ? ໂດຍ. ແມ່ຕູ້ກ້ານບໍ່? ບໍ່ ເມືອພຸ້ນລະເອົາ. ໂອ້ ຊິເຮັດລ້າງຄຽດໄວ້. ລ້າງຄຽດ ບໍ່ໄດ້ກິນດອກ. ເວົ້າງ່າຍໆກໍຄືອັນປ່ຽນນ້ຳເນາະ ທຳຄວາມສະອາດເພິ່ນ. ເປັນທິດແລ້ວນີ້ ບໍ່ທັນຕາຍ. ເອົ້າ ຕຽງ ອັນຕຽງແມ່ຕູ້ໄປໃສ? ຕຽງມັນຫັກ ແລ້ວບ່າວວຽງມາເຮັດບ່ອນຕັ້ງຖ້ວຍໃຫ້. ໂອ້ ຕຽງຫັກ? ຫັກມື້ນັ້ນເດ້. ໂອ້ ນັ່ງສອງສາມຄົນບລຶ້ມລົງ. ບັດນີ້ກໍເລີຍເຮັດອັນໝ່ອງຕັ້ງຖ້ວຍລ້າງບ່ວງໃຫ້ໄວ້ນີ້ເລີຍ. ເຮັດໃຫ້. ໂອ້ ສົມວ່າຊ່າງພີ່ນ້ອງເອີຍເນາະ. ບໍ່ມີອັນປຸງເດ້. ເຮັດໃຫ້ກໍພໍໄດ້ປຸງຫັ້ນ. ເປັນຈັ່ງໃດແມ່ຕູ້ ອາການໄຄແນ່ແລ້ວບໍ່? ໄຄໄດ໋ ໄຄກວ່າວານນີ້. ກໍເບິ່ງນ້ຳລາຍນີ້. ເປັນໄດ ກິນນ້ຳເບິດຈັກຕຸກແລ້ວມື້ນີ້? ບໍ່ຮອດຕຸກຊ້ຳນະ. ອ້າວ ວ່າໃສ່ກະຕິກເອົາ. ໃສ່ກະຕິກ ເພິ່ນມາ ຍ່າງໄປຫັ້ນ ມັນຢາກນອນເນາະ ໄປນອນເຮືອນສາວເທືອງ ຍ່າງມາເດັກນ້ອຍເພິ່ນມາຫຼິ້ນ ແຕ່ຂີ້ດິນເຕັມເບິດ. ນ້ຳກິນນະ. ກໍເລີຍ ເດັກນ້ອຍຫຼາຍເດ້ບັດນີ້. ກໍເລີຍຕ້ອງໄດ້ເທຖິ້ມກ່ອນ. ເອົາ ຊົງໃໝ່ຍັງຢູ່ລະວ່າ ເກືອແຮ່ກໍຍັງຢູ່ລະວ່າ? ຍັງຊອງໜຶ່ງ. ໂອ້ ມີແຮງແນ່ ມື້ຄືນຈະນອນແນ່ ຫຼືວ່າເພິ່ນໃສ່ຢາລະງັບບຸນ ນອນຈາກບໍ່ໄດ້ມາທີ່. ເອົາ ເພິ່ນເຮັດຢາກໃຫ້ເຮົາພັກຜ່ອນເດ້. ແມ່ນ. ທາງແມ່ຕູ້ບໍ່ໄດ້ຫຼັບໄດ້ນອນພັກຜ່ອນໂດດ ມັນຮ້ອນເດ້ ກະກັບອີກຢ່າງໜຶ່ງກະມັນ ຫຼາຍແນວ ຫຼາຍສິ່ງຫຼາຍແນວເນາະ ພະຍາດເນາະ ພີ່ນ້ອງເອີຍ. ແມ່ນ. ໄປນັ່ງໃນຫັ້ນກໍຫຼັບ ບໍ່ຮູ້ເມື່ອຫາ ກໍຮູ້ເມື່ອຫວ່າງນີ້ເດ້. ມັນຍ່າງມານີ້ເດ້. ໂດຍ ໂດຍ. ເທື່ອມັນກໍຕັ້ງບໍ່ປຸກເດ້. ມາວັນນີ້ກະເຮືອນກະຕັ້ງແລ້ວບັດນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດຄວາມຮູ້ສຶກແມ່ຕູ້? ດີໃຈຫັ້ນແຫຼ້ວ. ດີໃຈເນາະ. ໂດຍ. ອັນນີ້ກໍມັກແນວນີ້ຢູ່ແລ້ວ ມັກຕາມແນວນີ້. ເຮົາກັບຜູ້ເຖົ້າເນາະ ສູງຫຼາຍກໍ ຫ້ວຍ ຍາກ ແມ່ນ. ເວົ້າວ່າແນ່ ພາຍພາກໜ້າເນາະ ຜູ້ເທື່ອເປັນບາດສາລະວັດສາລະວິນອີກບໍ່ແຮງເນາະ. ຢ້ານຕົກຄັນດອກ ຕົກຫອກຕົກເຮືອນເຮັດຈັ່ງໃດ? ບໍ່ເປັນດອກ ມີສະຕິຢູ່ ຕັ້ງສະຕິຕະຫຼອດ. ເອົາໄວ້ພາຍ ບໍ່ໄປຕະຫຼອດ. ເອົາໄວ້ພາຍພາກໜ້າໄດ້ພີ່ນ້ອງເນາະ. ໂດຍ. ເຮົາກໍອາຍຸຫຼາຍຂຶ້ນໄປອີກ. ດີອົກດີໃຈນຳ ດີໃຈ ພີ່ນ້ອງເອີຍເນາະ. ແຕ່ວ່າມື້ເພິ່ນກໍຊິມາອີກເນາະ. ມາຄູ່ມື້ຫັ້ນແຫຼ້ວ. ບ່າວໂອໄປສັ່ງໄມ້ບໍ ຄືວ່າສັ່ງໄມ້ແລ້ວກໍເອົາມາເລີຍ ໄດ້ຍິນເພິ່ນວ່າ. ມື້ອື່ນນຳບໍ? ໄມ້ເບິດພໍດີ. ໄມ້ເບິດ. ແລ້ວກະເພິ່ນກະຊິດຳເນີນການອີກ ພີ່ນ້ອງເອີຍເນາະ. ເຮັດໄປເລື້ອຍໆ ເພິ່ນວ່າບັດນີ້ ຊ່າງເພິ່ນວ່າ. ຄືວ່າແລ້ວເພິ່ນກະຊິຟ້າວເຮັດ ແລ້ວກະມັນກະໃກ້ເຈາະ ຍາມໄຮ່ຍາມນາມາແລ້ວ ແມ່ນໆ ພີ່ນ້ອງເອີຍ. ມີນາເບິດທຸກຄົນໃຜກໍໄດ້. ແມ່ຕູ້ເດ້ ບໍ່ມີບໍ່? ມີພຽງ. ບໍ່ມີບໍ່? ບໍ່ ບໍ່ໄດ້ມີໄຮ່ມີນາ. ບ້ານກໍບໍ່ໄດ້ຢູ່ພີ້ເນາະ ຢູ່ມະຫາໄຊ. ບ້ານແມ່ຕູ້ນະ? ໂດຍ. ຢູ່ມະຫາໄຊ. ເມືອງມະຫາໄຊ ແຂວງຄຳມ່ວນ. ໂອ້ ພໍ່ແມ່ພາມາຕັ້ງແຕ່ຊິໄດ້. ແຕ່ວ່າບ້ານເກີດທາງແມ່ຕູ້ຢູ່ແຂວງຄຳມ່ວນ? ມະຫາໄຊ. ມະຫາໄຊ. ໂດຍ. ທີ່ວ່າຄວາມພາກເຊພາກນັ້ນ ບ້ານແມ່ພໍ່ລະພາກພີ້. ບັດນີ້ເພິ່ນຍ້າຍມາຢູ່ພີ້. ພໍ່ແມ່ພາມາແຕ່ນ້ອຍພຸ້ນນະ ແຕ່ອຸ້ມແບບນີ້ຫາກວ່າ ແຕ່ເຂົ້າເສິກພຸ້ນ. ໂອ້ ໜີເສິກໜີເສືອມາ. ໂດຍ ລ່ອງນ້ຳມາ ເພາະວ່າມັນພັງແລ້ວ ພໍ່ແມ່ລະວ່າມັນພັງ. ມາເປັນຄົນຢູ່ພີ້. ໂດຍ. ຖືວ່າທຳມະດາໄດ໋ ທາງແມ່ຕູ້ລາວ ລຸ້ນເສິກລຸ້ນເສືອພຸ້ນເນາະ. ພຸ້ນແຫຼະມາ ໂອ້ 60 ປາຍແລ້ວ. ລຸ້ນເວັດເຂົານາງລັດຕິການບໍ່ ເພິ່ນວ່າ? ຮະ? ລາວລັດຕິການບໍ່? ພໍ່ຫັ້ນ. ແມ່ນ. ພໍ່ກໍເປັນທະຫານແຕ່ກີ້ພຸ້ນແຫຼະ. ທະຫານແຕ່ເຂົ້າພະລັງ ເພິ່ນເລີຍຈະໄດ້ເພິ່ນສອນນະ. ໂອ້ ປະຕິວັດກອງລົກກອງແລ ເພິ່ນເວົ້າຈື່ບໍ່ດອກ ອັນນີ້ຫາວ່າແຕ່ເພິ່ນສອນ. ໂດຍ. ປະຕິວັດກອງແລຫັ້ນແຫຼະ ອັນເພິ່ນມານະ ລ່ອງເຮືອລ່ອງແພມາ ເພິ່ນເວົ້າທາງແກ້ງປອກແກ້ງແປ ພໍ່ເວົ້າຈື່ບໍ່ດອກ ພໍ່ແມ່ສອນ. ຄັນວ່າໄດ້ຍິນທີໜຶ່ງລະຈື່ເບິດ. ໂດຍ. ມັນຫຍັງຄືກັນ ເພິ່ນບອກສອນເນາະ. ແບບນັ້ນແຫຼະ ແຕ່ກີ້ບໍ່ຄືເດັກນ້ອຍຄູ່ມື້ນີ້. ປາກຊິຈີ້ກັບເຂົາຊິພັງ ດີແລ້ວ. ໂດຍ. ເປັນໄດ້ໃສ ເຮັດຫຍັງກິນຊະມື້ນີ້? ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ກິນເຂົ້າເຢັນ. ກິນເຂົ້າເຢັນມື້ນີ້? ໂດຍ. ເອີ. ໜຶ້ງ ມັນໜຽວຫຼາຍບໍ່? ບໍ່ ບໍ່ໄດ້ໜຽວ ໜຶ້ງສູ່ຊ້າງກິນ ເຂົາເຈົ້າກິນບໍ່ເບິດ. ໂອ້ ກໍໄດ້ກິນເຂົ້າເຢັນເອົາ. ກິນ. ເຮັດຫຍັງສູ່ຊ້າງກິນມື້ນີ້? ມື້ນີ້ບໍ່ ຂ້ອຍຕົ້ມໝີ່. ຕົ້ມໝີ່. ເອົາ ບໍ່ມີຫຍັງເນາະ ເອົາໝີ່ແຫຼະ ໃນແກັສຫັ້ນແຫຼະມາຕົ້ມ. ອ້າວ ບາດນີ້ຊິບໍ່ນັ້ນອີກບໍ່? ກໍບ່າວໂອລີເອົາອັນຊຸບເຫັດມາ ເມຍ ແຮງອັນ ມາແຕ່ສັກຢາໃໝ່ ບັດກິນມາມ່າຊ້ຳເນາະ. ບໍ່ ຂ້ອຍບໍ່ນັ້ນເນາະ ຂ້ອຍມີຢູ່ແນວກິນ ເດັກນ້ອຍຂ້ອຍເອງ. ວ່າຕົ້ມໝີ່ໃຫ້ຜູ້ລະຖ້ວຍ ພາກັນກິນມື້ນີ້ກັບເຂົ້າ. ອັນນັ້ນກໍ ໂອ້ ຜູ້ເນາະ ເພິ່ນເຮັດເຮືອນພີ່ນ້ອງເອີຍ. ໂອ້ ເຮັດເຮືອນແລ້ວອັນນັ້ນ. ເພິ່ນຍ້າຍເຮືອນເກົ່າມາຢູ່ພີ້ບໍ່ ຫຼືວ່າແນວໃດ? ຄືເປັນ ແມ່ນແລ້ວຫວາ ຄືມີເສົາ ເຮືອນເກົ່າເພິ່ນຫັ້ນແຫຼະ. ເພິ່ນມ້າງມາຢູ່ທາງນອກ. ມ້າງມາຢູ່ນອກ. ຮູ້ຈັກເພິ່ນຢູ່ແລ້ວຫວາ? ຮູ້ແລ້ວ ເຈລີ ຜົວເພິ່ນກໍຊ່າງ. ໂອ້. ບ່າວເຊນີ້ ກໍຫຼານພໍ່ບ້ານນີ້ແຫຼະ ຫຼານພໍ່ບ້ານເພິ່ນກິນຂີ້ ລູກເອື້ອຍລູກນ້ອງ. ຫຶ? ລູກເອື້ອຍລູກນ້ອງເພິ່ນນີ້ ຫຼານເພິ່ນເອງຂີ້ໆ. ຫຼານຄິງໆ. ຫຼານຄິງໆແຫຼະ. ນີ້ແຫຼະຈັ່ງອຸ່ນຊະເນາະ. ໂອ້ຍ ມັນກໍອຸ່ນແລ້ວ ລູກມັນ ມັນຫຼາຍຄົນ. ມັນເຈລີກັບບັກໃຫຍ່ ບັກໃຫຍ່ລຸ້ນເບິດແລ້ວ ຂີ່ລົດທ່ຽວໄປທ່ຽວມາ. ທີແລ້ວມັນນ້ອງອັນກະທິງມັນຈັ່ງມີໝູ່ຫຼິ້ນເນາະ. ມັນຍັງມີດອກ ມັນເຂົາຕີເຫຼັກຕີເລິກ ເຂົາກໍບໍ່ທັນຂຶ້ນເຮືອນ ຂຶ້ນເຮືອນແລ້ວກະທິງກໍໄປຫຼິ້ນນຳແລ້ວ. ເຂົາຮູ້ຢູ່ແລ້ວກະທິງນະ ມັນມັກໝູ່ ມັນບໍ່ເຄີຍຕີໃຜ ມີແຕ່ໝູ່ຕີມັນ. ເອົາຕາມພາສາເພິ່ນດອກເນາະ ເດັກນ້ອຍເນາະ. ຢ່າມັນ ຕິພັນພີ່ນ້ອງເອີຍ. ຟັງແລ້ວຂ້ອຍກໍຢ່ານະ ຢ່າມັນ ຂ້ອຍກໍ ໂດຍ ມັນບໍ່ມີພິດມີໄພຫຍັງນະ. ເບິ່ງຄືກັນ ຈະຊື້ແຕ່ແມງອັນດຽວນີ້ລະ ເຖິງຈັກເວົ້າ ເພິ່ນໂພດແມງພາຄົວນີ້. ຫຍັງເກາະ? ຈະຊື້ແຕ່ແມງພາຄົວນີ້ແຫຼະວະ ມັກຫາເດັກນ້ອຍ ດິ ເພິ່ນໂພດເວດນີ້ກໍໄດ້. ນີ້ນະ ແມງນາງງາມພາຄົວນີ້. ໂອ້ ໂນນັ້ນເພິ່ນດອກນະ ຢ່າເພິ່ນ. ໂອ້ຍ ຢ່າເພິ່ນມາ ມັນຮ້າຍໄດ໋ວ່າ ເດັກນ້ອຍນັ້ນນີ້ໃຈ. ເອົາ ຢ່າເພິ່ນ ຢ່າເພິ່ນ ບໍ່ວ່າກັນເນາະ ເຮືອນໃກ້ເຮືອນຄຽງກັນ ບໍ່ເປັນຫຍັງດອກ. ເດັກນ້ອຍຫຼິ້ນແຕ່ພີ້ກໍມາຮ້າຍເຂົາເດ້ ເວົ້າ ຂ້ອຍບໍ່ສົນເນາະ ຂ້ອຍ ແລ້ວເຂົາດ່າໄປແລ້ວ ເຂົາດ່າແລ້ວ ຮ້າຍເຂົາ ແລ້ວວ່າ ໄດ້ເຮັດບໍ່ໃຫ້ເຂົາໄດ້. ເອົາລ້າງເລີຍແມ່ຕູ້ ກົບກຽດກັນລ້າງ ທຳຄວາມສະອາດເພິ່ນເນາະ. ແມ່ຕູ້ລາວເຮັດວຽກນຳພີ່ນ້ອງເອີຍ. ຂ້ອຍຖອກນີ້ມັນອອກຂ້າງນີ້ ພໍໄດ້ ປີ້ງສາມໂຕກໍກິນບໍ່ເບິດດອກ ຕຳປົ່ນກັບປາກະທິງ. ຕຳແຫ້ງເດ້. ໂດຍ ໂດຍ. ໄປຕົ້ມໄປຫຍັງນະ ຕຳປົ່ນແຫຼະ ບ່າວໂອລີກິນບໍ່ ວ່າປົ່ນກົບບໍ່ ບໍ່ ລາວວ່າລາວບໍ່ມັກຊິໄດ໋. ກົບມີຫັ້ນລາວວ່າ ຍັງບໍ່ມີ ຍັງເລີຍບ່າວແກງມັນໃຫ້. ໂດຍ. ແກັດແລ້ວວ່າ ຕົ້ມໃຫ້ເຈົ້າກິນ. ພີ່ນ້ອງເອີຍເນາະ ຕອນນີ້ກໍຄ່ອຍຄ່ຳຍາມແລງມາແລ້ວພີ່ນ້ອງເອີຍ. ຕອນນັ້ນເພິ່ນກໍເຮັດເຮືອນ ກະຊິອຸ່ນ ກະຊິມ່ວນຢູ່ດອກພີ່ນ້ອງເນາະ. ກະຕໍ່ໄປກະຊິເປັນເຮືອນ ມີເຮືອນມີຊານເບິດ ກະຊິບໍ່ເຫງົາບັດນີ້ ບໍ່ຢ້ານບັດນີ້. ເປັນຕອນເປັນຕອນເບິດເນາະ. ແມ່ນ. ຕອນເປັນຕອນແລ້ວມັນກໍສະບາຍແລ້ວວ່າ ຕອນໃຜຕອນມັນ. ປະຕູໄປໜ້າບ້ານ ໄປໜ້າບ້ານມັນ. ໂດຍ. ມັນຊິເປັນສ່ຳບ້ານນ້ອຍແລ້ວ. ຫ້າຫົກເຈັດຫຼັງເຮືອນກໍບ້ານນ້ອຍໜຶ່ງແລ້ວແຫຼະ. ແມ່ນແຫຼະເນາະ. ອັນກໍເຂົາບໍ່ທັນແລ້ວເດ້ ເຮືອນຫຼັງນັ້ນ. ສ່ວນອັນນີ້ກໍມາຢູ່ ມັນຍັງຄາໄປຊັ້ນ ນີ້ເຮືອນຫຼັງໂຕນີ້. ຫຼັງໂຕໃດແມ່ຕູ້? ຖ້າແຈ້ງແຮດພຸ້ນແຫຼະ ອັນນັ້ນກໍມາຢູ່ນີ້. ໃສ? ອັນນີ້ເຮືອນຫຼັງໂຕນີ້. ໂອ້. ຂ້ອຍເຫັນຢູ່ໃກ້ໆເຮົານີ້. ໂດຍ ໂດຍ. ແຈ້ງແຮດພຸ້ນໄດ໋ ລາວຢູ່ພຸ້ນໄດ໋. ນະ. ລາວມາຊື້ດິນມາປູກຢູ່ພຸ້ນ. ເຮືອນຫຼັງນີ້ມີຂ້ອຍເວົ້າ. ໂດຍ ໂດຍ. ລາວຂາຍແຈ້ງແຮດນະ. ນີ້ບໍ່? ໂດຍ. ຫຼັງນີ້ບໍ່? ໂດຍ ຫຼັງນີ້ແຫຼະ. ໂອ້. ເຈົ້ານຳເຈົ້ານາຍມາຮຽບຮ້ອຍເບິດແລ້ວ. ຖືວ່າປັດຈຸບັນນີ້ເພິ່ນກໍຢູ່ນີ້ບໍ່ ເຮືອນນີ້ບໍ່? ມາແຕ່ວັນອາທິດ. ມາລົງວັດ ຈະເມືອຢູ່ແກ້ງແຮຄືເກົ່າ ສວນຢາງເດ້. ໂອ້ ກໍເພິ່ນມີສວນຢາງ. ມີ. ບ້ານນັ້ນເຂົາກໍອອກມາທີ່ ເພິ່ນວ່າເພິ່ນເຮັດນາອີກ ກໍບໍ່ໄດ້ມາຄືເກົ່າແລ້ວ. ຊື້ດິນມາປົກຕູບມ້ຽນຫຍັງມ້ຽນນາ ຄັນຊິວ່ານະ. ໂດຍ. ຄົນຫຼັງມາຊື້ໄດ້ດຽວນີ້ ພຸ້ນ ໃນດອນຫັ້ນ ມີແຕ່ຫຼັກໝາຍເບິດແລ້ວ ເປັນແຖວເປັນແລວເບິດແລ້ວນີ້ ນີ້. ຂ້ອຍຫາກໍເຫັນນີ້ 2 ເດືອນມານີ້ ບໍ່ເດືອນໜຶ່ງ ບໍ່ເດືອນໜຶ່ງ ຂ້ອຍມັກລັດເມືອລັດມາເຫັນ. ທາງເປັນແລ້ວ ແລ້ວກໍເຫັນຫຼັກໂສດເດ້. ໂດຍ. ເຂົາຊື້ເບິດແລ້ວນະ ຄັນຊິວ່າແຖວນີ້ຂາຍ. ມ່ນລະ ບໍ່ແມ່ນ ກະນັ້ນ ກະແມ່ນລະ ກະເຮັດແລ້ວບໍ່ນຸ່ງເສື້ອດອກສີແດງ ນຸ່ງແຕ່ສີດຳ. ເອົາເພິ່ນມາຫຼິ້ນນຳນັ້ນ ເພິ່ນມາເບິ່ງເຮືອນໃໝ່ເຂົາ ເຮືອນງາມຢູ່ ໂອ້ ພີ່ນ້ອງເອີຍເນາະ. ເຊົ້ານີ້ລາວກໍມາຍໍເຮືອນ. ຍໍມື້ດຽວກັນເລີຍເນາະ. ຍໍມື້ດຽວ. ຂຶ້ນມື້ດຽວກັບທັງແມ່ຕູ້ ແມ່ນ ກ່ຽວເລີຍພີ່ນ້ອງເອີຍ. ມັນແດດເດ້ມື້ນີ້. ເອົາ ພີ່ນ້ອງເອີຍເນາະ ໃຫ້ຕູ້ກິນເຂົ້າເຢັນມື້ແລງຕິ. ກິນເຂົ້າເຢັນ. ມາຖາມໄຖ່ເບິ່ງແມ່ຕູ້ເອີຍ ອາການວ່າເປັນຈັ່ງໃດ. ມີແຮງແດ່ ຂ້ອຍໄດ້ສັກຢາ ຂ້ອຍຍັງວ່າ ຂ້ອຍຢູ່ນຳຢາ. ແຕ່ລະປີນີ້ແມ່ນຕະຫຼອດເນາະ. ຂ້ອຍຢູ່ນຳຢາ ບໍ່ວ່າ ເປັນນຳໄປເລື້ອຍພຸ້ນບໍ່ຈັກ. ມັນໄປຫຼາຍ ມັນຍັງຫຼາຍ ແນວຄິດຫັ້ນແຫຼະ ຂ້ອຍກໍວ່າແນວນະ ຄືວ່າແນວຄິດລະພໍ. ໂດຍ ເອົາ ພີ່ນ້ອງເອີຍເນາະ ກະທາງແມ່ຕູ້ລາວພັກຜ່ອນຊະກ່ອນເນາະ. ສະບາຍ. ເອົາ ສະບາຍດີເດີ ເຊົາໄວໆ ແມ່ຕູ້ເອີຍ. ໂດຍ ໂດຍ ປ້າ ໂດຍ ປ້າໂທ້ ພີ່ນ້ອງເອີຍ. ອັນນີ້ກະເປັນໝ່ອງນອນຂອງແມ່ຕູ້ລາວ ພີ່ນ້ອງເອີຍ. ໂອ້ ເຕັ້ນ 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 ນອນໄດ້. ມີແຕນນີ້ເນາະ ມີແຕນໃນແມ່ຕູ້ ເຮືອນແມ່ຕູ້ນີ້ ບິນເຂົ້າມາໃນກິນ. ເມື່ອເຊົ້ານີ້ກະປວກຫຼັງຂຶ້ນຊິວ່າເປັນກອງຄົນຕັ້ງຢູ່ຊິແລ້ວນະ. ຫຼັງຂຶ້ນທາງຄັນໄດ ເຄາະໄປເບິດ. ໂດຍ. ມັນໂພນໄດ້ແຖວນີ້ ສະລົງຕະກີ້ນີ້ບັກໂພນ. ເຮືອນເພິ່ນມາແທກ. ໂຕ ເນາະ ຕອນນີ້ກະ ມ່ວນລະແຖວນີ້. ໂອ້ ມາເບິ່ງຫ້ອງນ້ຳກ່ອນ ພີ່ນ້ອງເອີຍ. ບ່າວຄຳ ມາຂຸດຫ້ອງນ້ຳ ບ່າວຄຳ ຂຸດຫ້ອງນ້ຳເດີ ມາເດີ. ໄປຂຸດປະໄດ ຫາແລ້ວປະໄດ. ໂອ້ ປາໂທ້ ພີ່ນ້ອງ ເລິກເລີຍເດ້ບາດນີ້. ມີທາງພໍ່ແມ່ພີ່ນ້ອງ FC ເພິ່ນກະຄອມເມັນມາ ພີ່ນ້ອງເນາະ ແນະນຳຫັ້ນແຫຼະ ພີ່ນ້ອງເອີຍເນາະ ວ່າປະມານຈັກແມັດ 30 ເດີ ວ່າຊັ້ນເດີ ວ່າຊັ້ນ ພີ່ນ້ອງເນາະ. ກະດີອົກດີໃຈ ດີເນາະ ທີ່ທາງພໍ່ແມ່ພີ່ນ້ອງ FC ເພິ່ນຄອມເມັນເຂົ້າມາ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຈັກວ່າແລ້ວແລ້ວໄປຈັກອັນນີ້ເນາະ. ພີ່ນ້ອງເອີຍ ໂອ້ ເລິກເຕີບເດ້ ພີ່ນ້ອງເອີຍເນາະ. ໂອ້ ຄືກະຕອນນີ້ກະທາງບ່າວສາລີກະ 165 ຫຼືວ່າ 162 63 ນີ້ແຫຼະ ພີ່ນ້ອງ 64 ເນາະ. ກະດົນເຕີບບໍ່ໄດ້ຕິດເບິ່ງເນາະ ຄວາມສູງເຈົ້າຂອງ ຈັກວ່າເຕ້ຍລົງແລ້ວຈັກ ພີ່ນ້ອງເອີຍ. ດຽວບ່າວສາລີຊິຕັ້ງກ້ອງໄວ້ ພີ່ນ້ອງເອີຍເນາະ. ຂຸດຊ່ອຍນ້ອງເພິ່ນເລີຍເນາະ. ໄປ ພີ່ນ້ອງເອີຍເນາະ ດຽວຊິຂຸດຫ້ອງນ້ຳເນາະ ຊ່ອຍທາງນ້ອງແຕເພິ່ນ ພີ່ນ້ອງເອີຍ. ກ່ອນຊິກັບ ພີ່ນ້ອງເອີຍເນາະ. ຄົນລະສ່ວນລະໄລ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ກໍໄດ້ຍິນສຽງລົດ. ທາງນ້ອງແຕມາແລ້ວ ພີ່ນ້ອງເອີຍເນາະ. ຊິດໄປທາງຫຼັງເລີຍ ພີ່ນ້ອງເອີຍ. ນ້ອງເອີຍເນາະ ຫອບເຕີບເດ້ພີ່ນ້ອງເອີຍ. ທາງນ້ອງແຕເພິ່ນກໍມາແລ້ວພີ່ນ້ອງເອີຍເນາະ. ເອົາ ຕັ້ງກ້ອງໄວ້ກ່ອນ ຂຶ້ນກ່ອນພີ່ນ້ອງເອີຍ. ອີກປະມານອີກ 10 ເຊັນ. ຮະ ຍ່າງມາ. ໂອ້ຍ ເນາະ ສະບາຍດີນ້ອງເດີ. ສະບາຍດີ. ລັກຂຸດປະຫ້ອງນ້ຳປະກີ້ນີ້ ວ່າຊິຂຸດແລ້ວຈົ່ງໄວ້ໃຫ້ກ່ອນວ່າຊັ້ນ. ຮະ ຄືມີເຫຼັກໂບກລົດບໍ່ກີ້ນີ້? ເປັນຫຍັງຄືແຍງເດີ? ເປັນຫຍັງຄືແຍງຢູ່? ໂອ້ ແຍງມັນຢ້ານມັນໂດນອີກເນາະ. ຈັ່ງໃດ? ບໍ່ໄດ້ເຫັນເນາະ. ລ້າງອອກກັນເຊົ້າເນາະ. ສະບາຍດີເດີເນາະ ສະບາຍດີ. ທີ່ນີ້ນະມີຂ່າວຊິມາເວົ້າ. ຂ່າວຫຍັງນະ? ສາວເທືອງເນາະ ເພິ່ນຄິດວ່າ ໄປໄດ້ໃດກໍກິນນີ້ ເພິ່ນຄິດວ່າເອົາແຫວນກໍເອົາກະຈົກລົງ ເພິ່ນເລີຍໄປກົ້ມເອົາເດ້ ຕຶກ ຫົວໂລນ ຫົວໂລນແບນ. ບໍ່ແມ່ນຫົວໜູແລ້ວ ບໍ່ໄປຖາມເພິ່ນກ່ອນ. ຄິດວ່າ ອັນຫຍັງ ແວ່ນລົງເພິ່ນຊ່ອງເດ້. ມັນໃສໂພດບໍ່? ມັນໃສໂພດ ຫົວໂລນ. ຄັກແນ່ດີເນາະ. ຂຸດໄດ້ແລ້ວຫ້ອງນ້ຳນະ. ຂ້ອຍຂຶ້ນມາກີ້ນີ້. ເອົາທໍ່ລົງໄວ້ບັດນີ້. ຮະ? ເອົາທໍ່ລົງບັດນີ້. ມື້ອື່ນກ່ອນກວ່າເນາະ ມື້ນີ້ຄ່ຳແລ້ວ. ໃສ່ລຸງເຈົ້າເດ້. ເພິ່ນເມືອພຸ້ນ ເມືອເຮືອນ ພໍດີວ່າທາງບ່າວວຽງເພິ່ນໃຫ້ສຳພາດເບິ່ງ. ເພິ່ນຊື້ນ້ຳສະຕິງໃຫ້. ຂອບໃຈນ້ອງເດີ ຂອບໃຈຫຼາຍໆເດີ. ຊື້ຕ້ອນບໍ່? ຮະ? ຊື້ຕ້ອນຜູ້ດຽວບໍ່? ເອົາ ເຈົ້າບໍ່ໄດ້ໄປນຳເນາະ. ຮະ? ໄປນຳ ຊັ້ນບໍ່? ບໍ່ເປັນຫຍັງ. ຄຽດບໍ່ດຽວນີ້? ບໍ່ ບໍ່ເປັນຫຍັງດອກ. ບ່າວແສນໄດ້ກິນກໍດີໃຈແລ້ວ. ກິນກັນກໍໄດ້ ຂ້ອຍກໍເປັນຄົນເຜື່ອແຜ່ຄືກັນ. ຕວງຜາເນາະ. ຮະ? ຕວງຜາ. ໄປກັນກໍໄດ້ ງ່າຍດອກໄປນະ. ມີຊື້ຫຍັງແດ່ມື້ນີ້? ຂອງເຈົ້າ ເບິດເລີຍເດີ ເຮົາຊິບອກເດີ ສ່ວນ ຢ່າບອກ ເຕັມຊາມເລີຍເນາະ. ບໍ່ ຕົ້ມນ້ຳໄວ້ກ່ອນ ດຽວຊິຕົ້ມໃຫ້ກິນ. ເພິ່ນຊິຕົ້ມເຂົ້າປຽກບໍ່? ແຕ່ ນີ້ເດີ ແນມກ້ອງຢູ່ວ່າຊິຖ່າຍຮູບນີ້ ໜຶ່ງ ສອງ ສາມ ເອ ນີ້ ຕົ້ມນ້ຳບັກຫຼາຍໆ ແລ້ວກໍຕັດຕີນໄກ່ ລ້າງກະດູກ ຕັດນິ້ວມັນຫັ້ນນະອອກ ແລ້ວກໍນ້ຳຟົດຈັ່ງເອົາລົງ. ແລ້ວເຮົາຊິໄປປຸງເອງດອກ ເຮົາຊິຕົ້ມໃຫ້ກິນ. ບໍ່ຟ້າວເມືອດອກຂ້ອຍ. ບ່ອນ ບໍ່ຟ້າວເມືອດອກ. ອັນລ້າງເຮັດແຊບໆເດີ ດຽວຊິໄປເຮັດນຳລາວ ແຕ່ຄືໜຶ້ງເຂົ້ານີ້ເດ້. ຢາກກິນເບຍກ່ອນ. ດຽວເຮົາຊິໄປຕົ້ມໃຫ້ກິນເດີ ໂຊສີມື. ກິນແລ້ວແລ້ວໄປ ເອົ້າ ແລ້ວລະບໍ່ຕິ? ຈົມໝໍ້ໄປເຊື່ອມໄວ້ບໍ່? ໝູຊິໃຈດຳປານນັ້ນບໍ່? ຮະ? ເດ້ ຜົວໂຕນຳ. ຜົວໃຜອີກ ຍັງບໍ່ທັນມີຜົວບອກມາ. ກະຢ່າມັນ ມີຜົວບໍ່ມີຜົນ. ແລ້ວພີ່ນ້ອງ ບາດນີ້ເນາະ ເພິ່ນກໍມານອນຢູ່ໃກ້ກັບ ໄປຊື້ແນວຢູ່ແນວກິນເນາະ ຕອນແລງພີ່ນ້ອງເອີຍ. ໂອ້ ໝາກກ້ວຍແຮງຄ່ຳແຮງສຸກເລີຍເນາະ. ຮະ ແຮງເຕີບແຫຼະ ຂຸດຫ້ອງນ້ຳເຕີບໜຶ່ງກິນນະ. ໃຊ່ ໄປໃຊ່ ຜູ້ລາວຜູ້ໄປເຮືອນຫຼັງເກົ່າ ໝ່ອງລາວນອນພຸ້ນແຫຼະ. ບ່າວວຽງໄປເບິ່ງໝ່ອງນອນລາວ. ບ່າວວຽງບໍ່? ແມ່ນ. ເອົ້າ ບ່າວວຽງຄັບ ສະມາບໍ່? ໄປເຮືອນເມືອບໍ່? ເດ້ ບ່າວວຽງລົດລາວ. ເອົາໄປເບິ່ງໝ່ອງຢູ່ນອນນະ. ແມ່ນ. ເພາະວ່າທຳອິດ ຖ້າແມ່ນວ່າເພິ່ນຢາກມານອນພີ້ ເພິ່ນໄປນອນເທິງກໍນອນຕາລ່າງກໍໄດ້ນະ. ເປັນຈັ່ງໃດ ຄືໄດ້ຍິນວ່າທາງຜູ້ໃຫຍ່ເພິ່ນຖາມເລື່ອງອັນອ້າຍເຈົ້າ ເພິ່ນຊິມານອນຢູ່ນີ້ບໍ່ ຫຼືວ່າແນວໃດກໍ? ກໍຍັງບໍ່ຮູ້ນີ້ ກໍຍັງບໍ່ໄດ້ຖາມເພິ່ນ. ຍັງບໍ່ຮູ້. ໄດ້ມາແລ້ວ. ເດ້ໆ ມາເດ້. ພາໄປເບິ່ງໝ່ອງທີ່ພັກທີ່ເຊົາລາວຫັ້ນນະ. ກະ ອັນນີ້ດອກ ກະໃກ້ກັນຢູ່ເດ້ ໝ່ອງລາວນອນກັນເນາະ. ແມ່ນ. ຢູ່ໃກ້ກັນຢູ່ເດ້ພີ່ນ້ອງເອີຍ. ໄປສາຍແຈວວ່າກັນເນາະ ຕົວນີ້ ຈົ່ງໄວ້ໃຫ້ເຈົ້າໄດ້ນະ. ໂອ້ຍ ຂ້ອຍເພຍແລ້ວນີ້. ເພຍແລ້ວ ເພຍແລ້ວ. ຂ້ອຍຈົ່ງໄວ້ໃຫ້ເຈົ້າໄດ້. ພໍແລ້ວຫວາ ພໍແລ້ວ. ແຕ່ມື້ອື່ນຈະວ່າແລ້ວ ຢາກລາວເຮັດ ຕອນແລງກໍລາວກໍຂຸດໄດ້. ໃກ້ເດ້ ຈະວ່າພໍແລ້ວບໍ່ຈັກ. ຍັງຢູ່ໃດ໋ ມີແຕ່ແປງຂ້າງມັນນັ້ນແຫຼະ. ຂ້ອຍວ່າຍັງຢູ່ ຂ້ອຍ ຊາຂ້ອຍລົງໄປກິນ ຊາຂ້ອຍລົງໄປກິນວ່າຍັງຢູ່ໃດ໋ ບໍ່ເສຍເດ້. ຖາມທອນບໍ່? ແມ່ນ. ກິນນ້ຳກ່ອນ. ແຕ່ຊື້ໃຫ້ກໍແຊບຕົວະ ວ່າແທ້ເນາະ. ເຈົ້າເຄີຍກິນຢູ່ບໍ່? ຂາຍກັນຢູ່ບໍ່ເນາະ? ເຈົ້າເຄີຍກິນຢູ່ບໍ່? ຈັ່ງວ່າເຄີຍກິນຢູ່ ແຕ່ວ່າ ລົດຊາດຄືກັນ ເອີ ລົດຊາດຈະຄືກັນບໍ່? ຊື້ກິນເອງເດ້ ນີ້ນ້ອງແຕຊື້ໃຫ້ກິນ. ລອງ ສາຍດີບໍ່? ເຂົາວ່າກິນນ້ຳນີ້ ເຂົາວ່າບໍ່ໄດ້ຢູ່ຊື່ດອກ ເຂົາວ່າຕ້ອງໄດ້ຂຸດດິນເດ້. ໂອ້ ແນ່ມັນເຫັນນີ້ນະ ເອີຍໜຶ່ງບາດນີ້ ຫັ້ນນະ ມັນມິ່ນບໍ່? ມິ່ນແລ້ວບໍ່? ເອີ ຕ້ອງໄດ້ຂຸດແຫຼະ ເຂົາວ່າເນາະພີ່. ນີ້ລົງໄປສ່ວນ 3-4 ບາດ ພີ່ນ້ອງເອີຍເນາະ. ປາໂຕ ມື້ອື່ນຈັ່ງຂຸດໃໝ່ກໍໄດ້ ມື້ອື່ນ ມື້ອື່ນ ເພາະວ່າມື້ນີ້ເມື່ອຍແລ້ວ ພີ່ນ້ອງເອີຍເນາະ. ມື້ອື່ນກໍມາຂຸດໃໝ່ ມາຂຸດຊ່ອຍເນາະ. ສະບາຍດີເດີ ທາງໜ້າ ຊິອາບນ້ຳບໍ່? ອາບແລ້ວ ອາບແລ້ວ. ເອີ ເອົາ ໄປ ພີ່ນ້ອງເນາະ ທາງວັດສະດີກໍຊິໄດ້ຈົບຄລິບຊະກ່ອນ ພີ່ນ້ອງເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ຄຳເວົ້າຄຳຈາທາງວັດສະດີເນາະ ເວົ້າບໍ່ມ່ວນນອນຫູເນາະ ຂໍໂທດຂໍອະໄພນຳເນາະ. ລຳລາໄປກ່ອນແລ້ວ ສຳບາຍດີ ພີ່ນ້ອງເອີຍ.